ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ສະບາຍດີກັນຕອນສວຍຕອນບ່າຍເນາະທຸກຄົນເນາະ. ເປັນຈັ່ງໃດ ໄປພາບບັນຍາກາດຕອນນີ້ເນາະທຸກຄົນ ຟ້າແດດຝົນຕົກບໍ່? ສ່ວນມື້ນີ້ທາງບ້ານສາວເວັດແກ້ວມັນຝົນຕົກໜ້ອຍໜຶ່ງທຸກຄົນ ແລ້ວກໍແດດອອກແດ່ເນາະ. ໂອ້ຍ ນ້ອງໝາຕື່ນໝົດເນາະພີ່ນ້ອງ. ມື້ນີ້ເນາະ ສາວເກັດແກ້ວກໍມີເລື່ອງລາວ ແລະ ຂ່າວໆດີໆ ທີ່ຈະເອົາມານຳສະເໜີໃຫ້ກັບພີ່ໆ ໄດ້ຮັບໄດ້ຊົມກັນເນາະທຸກຄົນເນາະ. ເຊິ່ງສາວເກັດແກ້ວໄປເຫັນຄລິບວິດີໂອໜຶ່ງເນາະທຸກຄົນ ຢູ່ຕິກຕັອກ ທຸກຄົນ ກຳລັງຂຶ້ນເຟສແຮງທຸກຄົນ. ເຫດການນີ້ກໍຢູ່ທີ່ປະເທດໄທທຸກຄົນ. ຄົນໄທໃຈດີ ນິໄສດີ ມີນ້ຳໃຈທຸກຄົນ. ບໍ່ແປກທີ່ນັກທ່ອງທ່ຽວຫຼາຍໆຄົນຢາກໄປເນາະທຸກຄົນ ທ່ຽວປະເທດໄທນັ້ນເອງເນາະທຸກຄົນ. ຊຶ່ງແບບຈາກຄລິບວິດີໂອນີ້ເນາະທຸກຄົນ ຈະມີຊາວຕ່າງຊາດເນາະທຸກຄົນ ໄປກິນເຂົ້າເນາະທຸກຄົນ ເຂົ້າຮ້ານອາຫານຈັ່ງຊີ້ຫັ້ນນະທຸກຄົນ. ແຕ່ຄົນໄທເຂົາມີນ້ຳໃຈ ເຫັນຄົນ ເຫັນແບບເຂົາຍ່າງ ຫຼືວ່າເດີນໄປຈັ່ງຊັ້ນຈັ່ງຊີ້ ຝົນຕົກຈັ່ງຊີ້ຫັ້ນນະທຸກຄົນ ຄົນໄທກໍຈະຍື່ນມືມາຊ່ວຍທຸກຄົນ. ຢ່າງນີ້ກໍເຊັ່ນກັນເນາະທຸກຄົນເນາະ ແບບເຫັນຊາວຕ່າງຊາດເຂົ້າມາອຸ້ມລູກນ້ອຍກິນເຂົ້າຍາກ ແຕ່ພະນັກງານຄົນໄທ ຫຼືວ່າເຈົ້າຂອງຮ້ານຈັ່ງຊີ້ຫັ້ນນະທຸກຄົນ ກໍຈະໄປອຸ້ມລູກຊ່ວຍໃຫ້ ເພື່ອວ່າໃຫ້ແມ່ກິນເຂົ້າຢ່າງສະບາຍໃຈ ໃຫ້ລູກຄ້າກິນມີຄວາມສຸກ ອະເດັດອະລ່ອຍກັບອາຫານໄທຈັ່ງຊີ້ຫັ້ນນະທຸກຄົນເນາະ. ກໍເລີຍມີເຫດການແບບນີ້ທຸກຄົນ ແລ້ວກໍຄຸນແມ່ກໍແບບຍິ້ມແຍ້ມແຈ່ມໃສ ກິນເຂົ້າຢ່າງມີຄວາມສຸກຈັ່ງຊີ້ຫັ້ນນະທຸກຄົນເນາະ. ດຽວເປັນຈັ່ງໃດທຸກຄົນ ເຮົາຈະໄປເບິ່ງໄປຮັບຊົມຄລິບວິດີໂອພ້ອມໆກັນ ຄວາມໜ້າຮັກຂອງຄົນໄທທີ່ມີຕໍ່ຊາວຕ່າງຊາດນັ້ນເອງທຸກຄົນ. ໄປເບິ່ງຄລິບກັນເລີຍ. ເມືອງไทยน่ารัก คนไทยใจดี ไวรัลคลิป คุณแม่ชาวต่างชาติ กระเตงลูกลัดฟ้าเที่ยวไทย งานนี้คนไทยช่วยอุ้ม ช่วยดูแลลูกให้ฉ่ำ ตอนคุณแม่กินข้าว เพื่อให้คุณแม่ได้กินอร่อยๆ และไม่ต้องดูแลลูกตลอดเวลา น่ารัก ส่งให้เขาไปเลย ອັນນີ້ມຶງຈະລໍໄປດິ. ຄລິບຕໍ່ມາ I give you, I give for ແບບເຫັນຝຣັ່ງ Excuse me. ຍ່າງນະທຸກຄົນ ແລ້ວຝົນຕົກ ແລ້ວກໍມີເດັກນ້ອຍຈັ່ງຊີ້ນະທຸກຄົນ. ໂອ້ໂຫ ນ້ຳໃຈ You're welcome. ໂອ້ໂຫ ແນ່ ອັນນີ້ກໍຄືກັນເນາະທຸກຄົນ ພະນັກງານເນາະ ຈະອຸ້ມເນາະທຸກຄົນ ອຸ້ມຊ່ວຍແມ່ຢອກເນາະ ຢອກແບບຈັ່ງຊັ້ນຈັ່ງຊີ້ແດ່ ມີການໃສ່ໝວກອີກເນາະທຸກຄົນເນາະ. ເບິ່ງແມພີ່ນ້ອງ ແນ່ ມາອີກແລ້ວຄູ່ໜຶ່ງເນາະທຸກຄົນເນາະ. ພະນັກງານກໍແບບໃຈດີ ນິໄສດີເນາະທຸກຄົນ ແບບອຸ້ມຊ່ວຍຈັ່ງຊີ້ນະທຸກຄົນແນ່ ແລ້ວກໍຢອກຫົວນຳອີກເດ້ເນາະພີ່ນ້ອງ. ເບິ່ງແມ ໂອ້ ໜ້າຮັກແຮງທຸກຄົນ ໜ້າຮັກແຮງເລີຍ. ແຕ່ຄລິບວິດີໂອນີ້ກໍຢອກໄປຢອກມາ ແບບຄົນໄທທຸກຄົນນະທຸກຄົນ ແບບເອົາໃຫ້ເນາະທຸກຄົນ ອຸ້ມໃຫ້ ເພື່ອໃຫ້ແບບຄຸນແມ່ ຫຼືວ່າແມ່ທຸກຄົນ ກິນເຂົ້າສະດວກສະບາຍແດ່. ພະນັກງານທຸກຄົນ ແລ້ວກໍຄົນໄທທຸກຄົນ ນິໄສດີ ໃຈດີ ມີນ້ຳໃຈແບບນີ້ທຸກຄົນ. ບໍ່ແປກທີ່ວ່າຫຼາຍໆຄົນຈະຫຼົງໄຫຼໄປທ່ຽວປະເທດໄທຫຼາຍເນາະທຸກຄົນເນາະ ກໍຍ້ອນແບບນີ້ແຫຼະທຸກຄົນ. ແມ່ອຸ້ມໄປແລ້ວທຸກຄົນ ນ້ອງກໍໜ້າຮັກຈຸ້ມມຸ້ມຢູ່ເນາະພີ່ນ້ອງ. ເບິ່ງແມທຸກຄົນ ແລ້ວກໍໄປອຸ້ມ ແລ້ວກໍຍັງແບບບາງເທື່ອກໍໄປຕ້ອນຮັບລູກຄ້າແດ່ຈັ່ງຊີ້ຫັ້ນນະທຸກຄົນ. ກໍເລີຍເຮັດໃຫ້ແບບມີເຫດການທີ່ວ່າຄົນຕ່າງປະເທດເຂົາຈະແບບມັກແຮງນີ້ທຸກຄົນ. ເບິ່ງແມພຸ້ນ ແລ້ວກໍພະນັກງານແຕ່ລະຄົນ ຫຼືວ່າເຈົ້າຂອງຮ້ານເນາະທຸກຄົນ ຈະມັກແບບຢອກເນາະທຸກຄົນ ໄປຢອກໄປເອົາຊ່ວຍນັ້ນເອງເນາະທຸກຄົນແນ່. ໂອ້ ບໍ່ຢາກມາຫາແມ່ລະໄດ໋ ບັດນີ້ທຸກຄົນ ຕິດອັນຜູ້ອຸ້ມແລ້ວເນາະພີ່ນ້ອງແນ່. ແລ້ວກໍເພິ່ນກໍບໍ່ຢາກມາອີກເນາະທຸກຄົນ. ໂອ້ໂຫ ສ່ວນຫຼາຍກໍມີແຕ່ຊາວຕ່າງຊາດຫຼາຍທີ່ສຸດໃດ໋ທຸກຄົນ ໄປທ່ຽວທີ່ປະເທດໄທເນາະທຸກຄົນເນາະ. ຢູ່ປະເທດລາວນະກໍມາຢູ່ ແຕ່ວ່າບໍ່ຫຼາຍສ່ຳໄທເນາະທຸກຄົນເນາະ. ເບິ່ງແມ ໂອ້ຍ ໜ້າຮັກອີກແບບເລີຍທຸກຄົນແນ່. ຫຼາຍໆຄົນກໍຈະຊ່ວຍກັນອຸ້ມເນາະທຸກຄົນ ແບບເອັນດູ ໜ້າຮັກ. ເປັນຈັ່ງໃດທຸກຄົນ ຫຼັງຈາກຮັບຊົມຄລິບວິດີໂອທີ່ວ່າສາວເກັດແກ້ວຈະນຳສະເໜີມື້ນີ້ກໍມີພຽງສ່ຳນີ້ເນາະທຸກຄົນເນາະ. ແລ້ວພີ່ໆ FC ເດເນາະ ຫຼັງຈາກເຫັນຄລິບວິດີໂອນີ້ມີຄວາມຄິດເຫັນຈັ່ງໃດເນາະ ກໍສາມາດຄອມເມັນມາໂອ້ລົມກັນໄດ້ເນາະທຸກຄົນເນາະ. ເລື່ອງນີ້ເປັນເລື່ອງທີ່ຈິງເລີຍເນາະທຸກຄົນ ຂະໜາດສາວເກັດແກ້ວຍັງບໍ່ໄດ້ຄ່ອຍໄປ ປະເທດໄທຈັກເທື່ອແຕ່ເກີດມາທຸກຄົນ. ອະນາຄົດພາຍພາກໜ້າກະ ຄັນວ່າມີເງິນມີຄຳ ພໍແບບໄປໄດ້ ສາວເກັດແກ້ວກໍຢາກໄປເບິ່ງໄປເຫັນ ໄປທ່ອງທ່ຽວຈັ່ງຊີ້ນະທຸກຄົນເນາະ ຢາກໄປສຸດໆເລີຍທຸກຄົນ. ອະນາຄົດພາຍພາກໜ້າບໍ່ແນ່ນອນເນາະທຸກຄົນ ອາດຈະໄດ້ໄປກັນແດ່ເນາະທຸກຄົນເນາະ. ນີ້ແຫຼະທຸກຄົນ ຄວາມໃຈດີ ຄວາມໜ້າຮັກຂອງຄົນໄທເນາະທຸກຄົນເນາະ ທີ່ມີຕໍ່ທຸກໆຄົນທີ່ວ່າໄປທ່ອງທ່ຽວປະເທດເພິ່ນເນາະທຸກຄົນເນາະ. ຊຶ່ງແບບເຮົາຈະເຫັນໃນຄລິບວິດີໂອແທ້ໆ ທຸກຄົນ ກໍແບບນີ້ແຫຼະທຸກຄົນເນາະ. ຊຶ່ງແບບຂະໜາດຊາວຕ່າງຊາດເພິ່ນໄດ້ຍ່າງໄປ ຝົນຕົກບໍ່ ຂີ່ລົດກາຍກໍຍັງມີນ້ຳໃຈຊ່ວຍເນາະທຸກຄົນ ຍື່ນຮົ່ມໃຫ້ຈັ່ງຊີ້ນະທຸກຄົນເນາະ. ໃຜໆແດ່ ພີ່ໆ FC ຄົນລາວບໍ່ ທີ່ໄດ້ໄປປະເທດໄທເນາະທຸກຄົນ ເປັນຈັ່ງໃດເນາະທຸກຄົນ ອັບເດດຂ່າວໆໃຫ້ສາວເກັດແກ້ວໃຕ້ຄອມເມັນໄດ້ເນາະທຸກຄົນເນາະ. ຊຶ່ງແບບເປັນພາບທີ່ໜ້າຮັກແຮງຫັ້ນນະທຸກຄົນ. ເອົາລະເນາະ ຄລິບວິດີໂອນີ້ເນາະ ສາວເກັດແກ້ວກໍຈະໄດ້ຂໍຈົບຄລິບວິດີໂອພຽງເທົ່ານີ້ນັ້ນເອງເນາະທຸກຄົນເນາະ. ຂອບໃຈທຸກຄົນທີ່ໄວ້ຕິດຕາມ ແລະ ຊັບພອດ ແລະ ກໍຮັບຊົມຄລິບວິດີໂອສາວເກັດແກ້ວແຕ່ຕົ້ນຈົນຈົບເນາະ. ແລ້ວກໍຝາກເຊັ່ນເກົ່າເຊັ່ນເຄີຍ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວເກັດແກ້ວເຮັດຄລິບໃໝ່ໆດ້ວຍເນາະທຸກຄົນເນາະ. ແລ້ວກໍສຳລັບຄລິບນີ້ທຸກຄົນ ບາຍບາຍ.